ຈະເປັນໂຊນບ່ອນທີ່ວ່າເພິ່ນບໍລິຈາກພີ່ນ້ອງເອີຍ. ນີ້ ອັນນີ້ກໍເປັນກະໂຫຼເນາະພີ່ນ້ອງເອີຍ. ແຜ່ນລະ 1000 ບາດພີ່ນ້ອງເອີຍ. ລວດລາຍສວຍງາມເລີຍເນາະ. ນີ້ເນາະພີ່ນ້ອງເອີຍ ທາງວາລາກໍຊິໄດ້ມາສອບຖາມເພິ່ນນະ ເປັນເງິນກີບນີ້ເທົ່າໃດເນາະ? ແຜ່ນໜຶ່ງ 700,000 ແຜ່ນໜຶ່ງ 700,000. ສາມເຈັດ 21 ພໍດີ 100 ດອນລາເນາະ. ຊິໃຫ້ບໍລິຈາກ 100 ດອນລາ ກໍໄດ້. ໂດຍ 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 ແຕ່ວ່າເປັນເງິນກີບຫັ້ນແຫຼະ. ໂດຍ ໂດຍ ພໍດີ ອັນນ່າ 2 ລ້ານເອັດ. ແມ່ນແຫຼະ 2 ລ້ານເອັດ 2 ລ້ານ 1 ແສນ ພໍດີເລີຍ. ສາມແຜ່ນ ສາມແຜ່ນເນາະ. ສາມແຜ່ນ ກະໂຫຼສາມແຜ່ນ. ໂດຍ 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 ອ່ະ ດຽວວາລາຊິຂໍອະນຸຍາດເຂົ້າໄປ ອັນນ່າ ໃຫ້ເພິ່ນຈົດຊື່ຈົດສຽງຢູ່ຫັ້ນເນາະພີ່ນ້ອງ. ພີ່ນ້ອງເອີຍ ທາງວາລາກໍຊິໄດ້ຖວາຍໃຫ້ທາງພະສົງອົງເຈົ້າພີ່ນ້ອງເອີຍ. ອັນນີ້ເປັນຈຳນວນເງິນຢູ່ 2 ລ້ານເນາະ 1 ແສນ ກໍພໍດີເປັນ 100 ດອນລາເນາະ 100 ດອນລາ. ແຕ່ວ່າທາງວັດເພິ່ນກໍຊິໄດ້ຂຽນໃບກຽດຕິຄຸນໃຫ້ເນາະ. ກໍຄືທາງອັນແມ່ຕູ້ເດີ ແມ່ຕູ້ນົງ ຄຳບຸນເຮືອງ ເຈົ້າຂອງເງິນ ແມ່ຕູ້ນົງ ຄຳບຸນເຮືອງ. ໂດຍ ກຽດຕິຄຸນເນາະ ແຕ່ວ່າສັດທາເພິ່ນໄດ້ມາຮ່ວມອຸປະໂມທະນາປະກອບສ່ວນສົມທົບທຶນ ຫຼືວ່າສ້າງສາລາໂຮງທຳຫຼັງໃໝ່ ຫຼືວ່າທາງແມ່ຕູ້ນົງ ຄຳບຸນເຮືອງ ພ້ອມຄອບຄົວ ຢູ່ທີ່ບ້ານເລກທີ 6035 ຟລໍຣິດາເທີເຣສ ເມືອງອາພາໂລບີ ຢູ່ລັດຟລໍຣິດາ ປະເທດສະຫະລັດອາເມລິກາ ຫຼືວ່າ USA. ກໍໄດ້ມາ ສາທຸ ອະນຸໂມທະນາ ຫຼືວ່າປະກອບ ໂມທະນາບຸນນຳເດີ ສາທຸ ປະກອບສ່ວນສ້າງສາລາໂຮງທຳຫຼັງໃໝ່ ຫຼືວ່າປະກອບສ່ວນຊື້ກະໂຫຼ ປູສາລາໂຮງທຳນີ້ກໍມີ. ໂອເຄ ພີ່ນ້ອງເອີຍເນາະ ກາບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຄູ່ສູ່ຄົນພີ່ນ້ອງເອີຍເນາະ. ກໍຍິນດີເຂົ້າສູ່ຊ່ອງຢູທູບ ເບົາຫຼ້າສາຍບຸນຄຸນນະທຳຄືເກົ່າພີ່ນ້ອງເອີຍເນາະ. ເຊັ່ນເກົ່າເຊັ່ນເຄີຍພີ່ນ້ອງເອີຍ ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດນຳເດີພີ່ນ້ອງເອີຍເນາະ. ມື້ນີ້ເບົາຫຼ້າກໍໄດ້ມາເຮັດຕາມຈຸດປະສົງເນາະພີ່ນ້ອງ ຂອງທາງແມ່ຕູ້ນົງ ຄຳບຸນເຮືອງ ພໍ່ຕູ້ບຸນຈັນ ຄຳບຸນເຮືອງເນາະພີ່ນ້ອງ. ເພິ່ນກໍໄດ້ຝາກເງິນໃຫ້ເບົາຫຼ້າມາເປັນສະພານບຸນໃຫ້ພີ່ນ້ອງເອີຍ ເພື່ອມາສົມທົບສ້າງອຸໂບສົດເນາະ ຫຼືວ່າສ້າງອັນສາລາໂຮງຄຳພີ່ນ້ອງເອີຍ ຢູ່ທາງອັນວັດພະທາດໂພນພີ່ນ້ອງເອີຍເນາະ. ນີ້ແຫຼະ ເມືອງໄຊພູທອງພີ່ນ້ອງ ແຂວງສະຫວັນນະເຂດ. ມາມື້ນີ້ທາງເບົາຫຼ້າກໍຊິໄດ້ເຂົ້າໄປສອບຖາມເບິ່ງທາງອັນນີ້ແຫຼະພີ່ນ້ອງ ທາງອັນຄະນະ ອັນນ່າ ເຈົ້າອາວາດ ຫຼືວ່າຄະນະສົງພີ່ນ້ອງ ຢູ່ບ່ອນທີ່ເຮົາຈະໄປຖວາຍເງິນນີ້ແຫຼະພີ່ນ້ອງເອີຍເນາະ. ດຽວເຮົາກໍຊິໄປຖວາຍເງິນແລ້ວ ກໍຊິໄດ້ມາເລາະເບິ່ງບໍລິເວນຮອບໆວັດເນາະ. ມາໃນມື້ນີ້ກະ ຄົນກະຮູ້ສຶກວ່າຈະເບົາບາງຂຶ້ນແດ່ເນາະ ເພາະວ່າເຮົາມາໃນຊ່ວງບ່າຍໆ ບ່າຍ 2 ບ່າຍ 3 ແລ້ວພີ່ນ້ອງເອີຍ. ພີ່ນ້ອງ ນີ້ເນາະພີ່ນ້ອງເອີຍ ດຽວເຮົາຊິມາເບິ່ງສາລາໂຮງຄຳເນາະພີ່ນ້ອງ ເພິ່ນກຳລັງກໍ່ສ້າງຢູ່ນີ້ ງາມໆ ພີ່ນ້ອງເອີຍນີ້ເນາະ. ເພາະວ່າທາງເບົາຫຼ້າຊິໄດ້ມາບູຊາກະເບື້ອງໃຫ້ທາງອັນແມ່ຕູ້ນົງ ພີ່ນ້ອງເອີຍ. ຂໍອະນຸຍາດເຂົ້າໄປພີ່ນ້ອງເອີຍ. ນີ້ແຫຼະພີ່ນ້ອງເອີຍ. ອໍ ໂທ້ ຄືວ່າມູນຄ່າສ້າງນີ້ມະຫາສານເລີຍພີ່ນ້ອງ ລວດລາຍພີ່ນ້ອງເອີຍ. ນີ້ກໍຈະເປັນລາຍ ເພິ່ນບໍ່ທັນໄດ້ແກະພີ່ນ້ອງເອີຍ ເປັນລວດລາຍນີ້ເນາະ. ລວດລາຍຝາຜະໜັງເພິ່ນກໍແຕ້ມສວຍໆ ພີ່ນ້ອງເອີຍ. ງົດງາມເລີຍພີ່ນ້ອງເອີຍ. ນີ້ແຫຼະພີ່ນ້ອງເອີຍ ກຳລັງກໍ່ສ້າງ ແຕ່ວ່າກະໂລພື້ນພີ່ນ້ອງເອີຍ ມັນກະຖືກແຜ່ນລະ 1000 ບາດພີ່ນ້ອງນີ້ ເພາະວ່າທາງວັດລາໄດ້ມາມອບຖວາຍເຂົ້າວັດ ເປັນເງິນຂອງທາງອັນແມ່ຕູ້ USA ຄາວກ່ອນເນາະ ແລະຄາວນີ້ກະຊິໄດ້ມາມອບເປັນເງິນທາງແມ່ຕູ້ນົງພ້ອມຄອບຄົວເພິ່ນພີ່ນ້ອງເອີຍ. ນີ້ແຫຼະບໍລິເວນບ່ອນກໍ່ສ້າງພີ່ນ້ອງເອີຍ ສວຍງາມ ວັດນີ້ກະ ອັນນີ້ກະເປັນບໍລິເວນວັດພີ່ນ້ອງເອີຍ ຂອງຮອບວັດນີ້ພີ່ນ້ອງ ປະຕູໂຂງວັດນີ້ກະສວຍງາມພີ່ນ້ອງເອີຍ. ນີ້ເນາະ ບ່ອນນັ້ນພີ່ນ້ອງເອີຍ ທາງວັດລາຊິໄດ້ເຂົ້າໄປອັນຖວາຍກະເບື້ອງ. ເອົາໄປ ຕັດພາບມາຢູ່ທາງນີ້ກະ ນີ້ເນາະພີ່ນ້ອງເນາະ ອັນນີ້ກະເປັນພາບບັນຍາກາດກາງເວັນເນາະພີ່ນ້ອງ ມື້ທີ່ວັດລາມາຖ່າຍມື້ນະ ເປັນພາບບັນຍາກາດກາງຄືນພີ່ນ້ອງເອີຍ. ກາງເວັນວັນທຳມະດາພີ່ນ້ອງເອີຍ ຖ້າເປັນວັນສິນວັນພະນີ້ກະຄົນກະຊິຫຼວງຫຼາຍເນາະພີ່ນ້ອງເນາະ. ອັນນີ້ກະຈະເປັນໂຊນບ່ອນທີ່ວ່າເພິ່ນບໍລິຈາກພີ່ນ້ອງເອີຍ. ນີ້ ອັນນີ້ກະເປັນກະໂລເນາະພີ່ນ້ອງເອີຍ ແຜ່ນລະ 1000 ບາດພີ່ນ້ອງເອີຍ ລວດລາຍສວຍງາມເລີຍເນາະ. ນີ້ເນາະພີ່ນ້ອງເອີຍ ທາງວັດລາກະຊິໄດ້ມາສອບຖາມເພິ່ນນະ ເປັນເງິນກີບນີ້ເທົ່າໃດເນາະ? ແຜ່ນໜຶ່ງ 700,000 ແຜ່ນໜຶ່ງ 700,000 ສາມເຈັດ 21 ພໍດີ 100 ດອນລາເນາະ. ຊິໃຫ້ບໍລິຈາກ 100 ດອນລາ ກໍໄດ້. ໂດຍ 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 ແຕ່ວ່າເປັນເງິນກີບຫັ້ນແຫຼະ. ໂດຍ ໂດຍ ພໍດີອັນນ່າ 2 ລ້ານເອັດ. ແມ່ນແຫຼະ 2 ລ້ານເອັດ 2 ລ້ານ 1 ແສນ ພໍດີເລີຍ. ສາມແຜ່ນ ສາມແຜ່ນເນາະ ແຜ່ນກະໂລສາມແຜ່ນ. ໂດຍ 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 ດຽວວັດລາຊິຂໍອະນຸຍາດເຂົ້າໄປອັນນ່າ ໃຫ້ເພິ່ນຈົດຊື່ຈົດສຽງຢູ່ຫັ້ນເນາະພີ່ນ້ອງ. ເພິ່ນຂຽນຢູ່ເທິງກໍໄດ້. ໂດຍ ຂະນ້ອຍ. ພີ່ນ້ອງເອີຍ ທາງວັດລາກໍຊິຂຶ້ນໄປໃຫ້ທາງອັນຄະນະວັດນີ້ແຫຼະພີ່ນ້ອງເອີຍ ໃຫ້ເພິ່ນຈົດ. ໂອ້ ໂດຍ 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 ຂະນ້ອຍ. ໂອ້ ນີ້ ເພາະວ່າທາງວັດລາເຄີຍມາຖວາຍຄັ້ງໜຶ່ງແລ້ວ ສາມແຜ່ນເນາະ. ນີ້ເນາະພີ່ນ້ອງ ອັນນີ້ກໍເຮັດຕາມຈຸດປະສົງຂອງທາງອັນແມ່ຕູ້ນົງ ຄຳບຸນເຮືອງເພິ່ນເນາະ. ຕາມຈຸດປະສົງ ນີ້ເນາະ. ໂອ້ ເພິ່ນກໍມີໃບກຽດຕິຄຸນໃຫ້ອີກເນາະ. ແມ່ນແຫຼະ ມີໃບກຽດຕິຄຸນ. ນີ້ ນີ້ພີ່ນ້ອງເອີຍ. ພີ່ນ້ອງເອີຍ ທາງວັດລາກໍຈະໄດ້ຖວາຍໃຫ້ທາງພະສົງອົງເຈົ້າພີ່ນ້ອງເອີຍ. ອັນນີ້ເປັນຈຳນວນເງິນຢູ່ 2 ລ້ານເນາະ 1 ແສນ ກໍພໍດີເປັນ 100 ດອນລາເນາະ 100 ດອນລາ. ແຕ່ວ່າທາງວັດເພິ່ນກໍຊິໄດ້ຂຽນໃບກຽດຕິຄຸນໃຫ້ເນາະ. ກໍຄືທາງອັນແມ່ຕູ້ເດີ ແມ່ຕູ້ນົງ ຄຳບຸນເຮືອງ ເຈົ້າຂອງເງິນ ແມ່ຕູ້ນົງ ຄຳບຸນເຮືອງ. ໂດຍ ໃຫ້ເພິ່ນຂຽນໃຫ້ກ່ອນພີ່ນ້ອງ. ຢູ່ໃສນີ້? ຢູ່ ດຽວເບິ່ງ ຊິເບິ່ງລັດເພິ່ນກ່ອນເນາະ. ກໍຊິໃຫ້ທາງເພິ່ນອ່ານຊື່ເບິ່ງໜ້ອຍ. ໂດຍ ໃສ່ກອບໃຫ້ອີກເນາະ. ແມ່ນແຫຼະ. ອ່ານຄືນເບິ່ງອີກດູຫາ. ໃສ່ກອບກ່ອນ. ໄດ້ໃຫ້ເພິ່ນອ່ານຄືນອີກ. ແມ່ຕູ້ນົງພ້ອມຄອບຄົວເດີ. ກໍໃສ່ແຕ່ເພິ່ນກໍໄດ້ ບໍ່ເປັນຫຍັງ. ແນວນີ້ ນ້ອຍໆ ເອົາພ້ານຳໃໝ່ນະ. ອັນນີ້ຕ້ອງເສຍຄ່າກອບດ້ວຍບໍ່? ບໍ່. ອໍ ແລ້ວໃນຫັ້ນແຫຼະ ເພິ່ນໃສ່ໃນຫັ້ນເລີຍ ເພາະວ່າ 100,000 ຂຶ້ນໄປແລ້ວເພິ່ນຊິ ເພິ່ນມອບໃຫ້. ໃບກຽດຕິຄຸນເນາະ. ແມ່ນແຫຼະ ເພິ່ນເອີ້ນໃບກຽດຕິຄຸນ. ໂອ້ ພີ່ນ້ອງເອີຍ ໃບຍ້ອງຍໍເຂົາວ່າແມ່ນພີ່ນ້ອງ. ເອີ ບ້ານເຮົາກໍໃບຍ້ອງຍໍ. ປາດໂທ້ ຖືວ່າຂອບບຸນຂອບຄຸນທາງແມ່ຕູ້ເພິ່ນພີ່ນ້ອງເອີຍ ມື້ນີ້ເພິ່ນໄດ້ໃບຍ້ອງຍໍພີ່ນ້ອງເອີຍ. ມື້ນັ້ນຂ້ານ້ອຍມາຖວາຍກາງຄືນ. ໂອ້ ຂອງແມ່ຕູ້ USA. ມື້ງານບຸນບໍ? ໂດຍ ມື້ງານບຸນນະ ພໍດີ 100 ດອນລາຄືກັນ. ເອີ ນີ້ແຫຼະງານ ມື້ງານບຸນ ງານຄືນນີ້ນະ ຄືນກອບຈັບ. ເອົາ ນີ້ກໍຊິໄດ້ມອບໃບກຽດຕິຄຸນເນາະ ແຕ່ວ່າສັດທາເພິ່ນໄດ້ມາຮ່ວມອະນຸໂມທະນາປະກອບສ່ວນສົມທົບທຶນ ຫຼືວ່າສ້າງສາລາໂຮງທຳຫຼັງໃໝ່ ຫຼືວ່າທາງແມ່ຕູ້ນົງ ຄຳບຸນເຮືອງ ພ້ອມຄອບຄົວ ຢູ່ທີ່ບ້ານເລກທີ 6035 Florida Terrace ເມືອງອາພາໂລບີ ຢູ່ລັດຟລໍຣິດາ ປະເທດສະຫະລັດອາເມລິກາ ຫຼືວ່າ USA. ກໍໄດ້ມາ ສາທຸ ອະນຸໂມທະນາ ຫຼືວ່າປະກອບ ໂມທະນາບຸນນຳເດີ ເນາະ ສາທຸ ປະກອບສ່ວນສ້າງສາລາໂຮງທຳຫຼັງໃໝ່ ຫຼືວ່າປະກອບສ່ວນຊື້ກະໂລ ປູສາລາໂຮງທຳນີ້ກໍມີຈຳນວນປັດໄຈຢູ່ 2,100,000 ກີບ. ເຮົາກໍຂໍໃຫ້ຮອດໃຫ້ເຖິງ ໃຫ້ເປັນບຸນເປັນກຸສົນຫຼາຍໆເດີ ແມ່ຕູ້ນົງ ຄຳບຸນເຮືອງ ພ້ອມດ້ວຍຄອບຄົວຢູ່ທາງສະຫະລັດອາເມລິກາ ກໍຂໍໃຫ້ມີສຸຂະພາບຮ່າງກາຍເຂັ້ມແຂງ ໃຫ້ຢູ່ດີມີແຮງ ໃຫ້ຢູ່ເຢັນເປັນສຸກ ເຈັບຢ່າໄດ້ ໄຂ້ຢ່າມີ ໃຫ້ມີແຕ່ຄວາມສຸກກາຍສະບາຍໃຈ ການໄປມາກໍຂໍໃຫ້ຕະຫຼອດປອດໄພ ຫ່າງໄກຈາກພະຍາດໂລຄາ ໃຫ້ສິ່ງສັກສິດ ຫຼືວ່າຄຸນສິນຄຸນທຳ ອົງພະທາດໂພນທີ່ນີ້ກໍຂໍຈົ່ງປົກປັກຮັກສາເບິ່ງແຍງລູກຫຼານ ກໍຂໍໃຫ້ມີແຕ່ໂຊກແຕ່ລາບ ມີແຕ່ໂຊກແຕ່ໄຊ ສາທຸ ການໄປການມາກໍຂໍໃຫ້ມີແຕ່ສິ່ງດີໆເຂົ້າມາໃນຊີວິດ ເງິນໄຫຼນອງ ທອງໄຫຼເຂົ້າ ກິນບໍ່ບົກ ຍົກບໍ່ລົງ ໃຫ້ມີແຕ່ອາຍຸ ວັນນະ ສຸຂະ ພະລະ ໝັ້ນຍືນ ລ່ຳລວຍ ລ່ຳລວຍ ສາທຸເນາະ ຂໍໃຫ້ເພິ່ນຢູ່ດີມີສຸກເນາະ ລ່ຳລວຍເງິນທອງ ຖືກຫວຍລວຍເບີເນາະ ຕາມທີ່ເພິ່ນຄາດຫວັງໄວ້ ສາທຸ. ປ້າກໍໄດ້ຮັບແລ້ວເດີ. ໂດຍ ໄດ້ຮັບ ອັນນີ້ກໍໄດ້ຖວາຍໃຫ້ພະສົງອົງເຈົ້າເຄນເລີຍເດີ. ໂດຍ ຂ້ານ້ອຍ ສາທຸ ສາທຸ. ກຽດຕິຄຸນ. ໂດຍ ໂດຍ ສາທຸ. ອະພິວາທະນະສີລິສສະ ນິດຈັງ ວຸດທາປະຈາຍິໂນ ຈັດຕາໂລ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ສາທຸ ສາທຸ ສາທຸເນາະ. ໂດຍ ຂອບບຸນຂອບຄຸນເນາະ ທາງພະມະຫາເນາະ ຂ້ານ້ອຍຊິໄດ້ອອກໄປຖ່າຍທຳຂ້າງນອກອີກໜ້ອຍໜຶ່ງເນາະ. ໂອເຄ ດຽວຊິຖ່າຍພາບບັນຍາກາດຍາມກາງເວັນໃຫ້ເບິ່ງອີກເນາະ. ໂອເຄ ຂໍກາບນະມັດສະການ ຂໍລາເດີ. ສາທຸ ສາທຸ ສາທຸ. ພີ່ນ້ອງເອີຍ ພີ່ນ້ອງເອີຍ ພໍອອກມາຂ້າງນອກ ກໍເປັນບັນຍາກາດໃນວັດນີ້ນະພີ່ນ້ອງເນາະ. ນີ້ ອັນນີ້ໜ້າຈະເປັນບໍ່ປາພີ່ນ້ອງເອີຍ ບໍ່ທີ່ເພິ່ນປ່ອຍປາພີ່ນ້ອງເອີຍ. ມີອຽນມີປາຢູ່ນີ້ດ້ານຫຼັງວັດນີ້ເນາະ. ສ່ວນຕົງນີ້ກໍຈະເປັນອົງພະທາດພີ່ນ້ອງເອີຍ ນີ້ເນາະ ອົງພະທາດໂພນ ພະທາດສັກສິດພີ່ນ້ອງເອີຍເນາະ. ເອົ້າ ພີ່ນ້ອງເອີຍ ຫຼັງຈາກທີ່ຖວາຍເງິນເສັດ ທາງວາລະກໍຊິໄດ້ໃຫ້ທຸກຄົນເລາະຊົມອົງພະທາດພີ່ນ້ອງເອີຍເນາະ. ນີ້ກໍຄືອົງພະທາດໂພນ ພະທາດແທ່ງທອງຄຳເຫຼືອງພີ່ນ້ອງເອີຍ ພະທາດສັກສິດຄູ່ບ້ານຄູ່ເມືອງຂອງປະເທດລາວເຮົາພີ່ນ້ອງເອີຍເນາະ. ນີ້ແຫຼະ ຄືໃຜມາຂໍອີ່ຫຍັງກໍໄດ້ສົມດັ່ງໃຈຫວັງພີ່ນ້ອງເອີຍເນາະ. ສາທຸ ສາທຸ ພີ່ນ້ອງເອີຍເນາະ. ຂໍໃຫ້ທາງແມ່ຕູ້ເພິ່ນທີ່ວ່າຊ່ວຍເຫຼືອໃນວັດແຫ່ງນີ້ພີ່ນ້ອງ ສ້າງສາວັດແຫ່ງນີ້ ທັງສອງຄົນເນາະ ທັງແມ່ຕູ້ USA ແລ້ວກໍທັງແມ່ຕູ້ນົງພີ່ນ້ອງເອີຍ ຄຳບຸນເຮືອງ ຂໍໃຫ້ເພິ່ນສົມຄຳປາດຖະໜາເນາະ ຂໍໃຫ້ເພິ່ນລ່ຳລວຍເງິນທອງ ຂໍໃຫ້ອົງພະທາດແຫ່ງນີ້ເນາະ ໄປປົກປັກຮັກສາຄຸ້ມຄອງຄອບຄົວເພິ່ນໃຫ້ຢູ່ເຢັນເປັນສຸກ ໃຫ້ມີແຕ່ຄວາມສຸກຄວາມຈະເລີນ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຫາຍເຈັບຫາຍໄຂ້ ຫາຍພະຍາດໂລຄາ ສາທຸເນາະ. ຂໍໃຫ້ສິ່ງທີ່ເພິ່ນບະບົນໄວ້ໃນແຫ່ງນີ້ ກໍຂໍໃຫ້ໄປໂດນຈິດໂດນໃຈເນາະ ຄຳທີ່ເພິ່ນປາດຖະໜາໄວ້ໃຫ້ມັນເປັນຈິງ ພີ່ນ້ອງເອີຍເນາະ. ຂໍໃຫ້ມີໂຊກມີລາບ ເງິນທອງຫຼັ່ງໄຫຼເຂົ້າມາ ສາທຸ ໂມທະນາບຸນນຳ ສາທຸ ສາທຸ ພີ່ນ້ອງເອີຍເນາະ. ມາແລ້ວ ເອົາໄປເອົາພຸ້ນເດີ ນີ້ເນາະພີ່ນ້ອງ ແລ້ວກະວາລະກະຊິໂມ ຊຸດດອກໄມ້ພີ່ນ້ອງເອີຍ ດອກໄມ້ ຊຸດເທົ່າໃດນະ? ຊຸດລະ 30. ໂຕໃດ 30? ດອກໄມ້ 10 ພັນ. ອໍ ເອົາດອກໄມ້ ດອກໄມ້ ໄປຈຸດທູບກ່ອນພີ່ນ້ອງເອີຍ ຈຸດທູບຖວາຍພະທາດເພິ່ນພີ່ນ້ອງເອີຍ ຂໍພອນພີ່ນ້ອງ. ພີ່ນ້ອງເອີຍ ຫຼັງຈາກໄດ້ດອກໄມ້ແລ້ວ ວາລະກະຊິໄດ້ ອັນນ່າ ເດີນຊົມພະທາດກ່ອນພີ່ນ້ອງເອີຍເນາະ ພາທຸກຄົນເດີນຊົມພະທາດເບິ່ງ ຮອບໆພະທາດ ຍາມກາງເວັນພີ່ນ້ອງເອີຍເນາະ. ນີ້ ພີ່ນ້ອງເອີຍ ສາທຸ. ນີ້ເນາະ ອັນນີ້ອົງພະທາດຍາມກາງເວັນພີ່ນ້ອງເອີຍ. ຮອບໆເນາະ ອົງພະທາດຍາມກາງເວັນພີ່ນ້ອງ. ປົກກະຕິວັນສິນວັນພະນະຄົນຊິຫຼາຍ ແຕ່ວ່າມື້ນີ້ກະເພິ່ນ ອັນນ່າ ຫຼາຍໝ່ອງຫຼາຍບ່ອນເພິ່ນກະມາແຕ່ເຊົ້າພີ່ນ້ອງເອີຍເນາະ. ນີ້ ນີ້ແຫຼະພີ່ນ້ອງເອີຍ. ໂອເຄ ວາລະກະຊິຈູດທູບເລີຍພີ່ນ້ອງເອີຍ ເພື່ອໄປຖວາຍເນາະ. ນີ້ ຖວາຍຂໍພອນພີ່ນ້ອງເອີຍ ຂໍໃຫ້ຢູ່ດີມີແຮງເນາະ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຫາຍເຈັບຫາຍໄຂ້ ຫາຍພະຍາດໂລຄາ ປາສະຈາກໂລກໄພໄຂ້ເຈັບເນາະ ຂໍໃຫ້ຢູ່ດີມີສຸກເນາະ ມີແຕ່ຄວາມຈະເລີນເນາະ ໃນໜ້າທີ່ການງານຈະເລີນຮຸ່ງເຮືອງໃນສິນໃນທຳພີ່ນ້ອງເອີຍເນາະ. ນີ້ ພໍໄດ້ແລ້ວພີ່ນ້ອງເອີຍ ທາງວາລະກະຊິໄດ້ຂຶ້ນໄປຂໍພອນໃນອົງພະທາດພີ່ນ້ອງເອີຍ. ນີ້ ສາທຸນະ ສາທຸ. ກ່ອນອື່ນໝົດກະຕ້ອງຖອດລອງເທົ້າພີ່ນ້ອງເອີຍ ຫຼືວ່າຖອດເກີບເນາະ. ນີ້ກໍຄືອົງພະທາດແທ່ນທອງຄຳເຫຼືອງພີ່ນ້ອງເອີຍ ພະທາດໂພນ ນີ້ເນາະ. ນີ້ພີ່ນ້ອງ ມື້ນີ້ກະຄ່ຳແລ້ວພີ່ນ້ອງ ຄົນກະເລີ່ມເບົາບາງແລ້ວເນາະ. ທາງວາລະກະຊິໄດ້ເຂົ້າໄປຂໍຂະມາ ແລ້ວກະຂໍພອນນຳພະທາດເພິ່ນພີ່ນ້ອງເອີຍເນາະ. ນີ້ແຫຼະ ຂໍພອນໃນອົງພະທາດພີ່ນ້ອງເອີຍ. ໂອເຄພີ່ນ້ອງ ບໍ່ມີມືກ້ອງຊ້ຳ ມື້ນີ້ຊິໄດ້ ອັນນ່າກ່ອນ ສະຕັອບໄວ້ກ່ອນ. ພີ່ນ້ອງເອີຍ ພໍຂໍຂະມາແລ້ວກະຂໍພອນພະທາດເສັດແລ້ວເນາະພີ່ນ້ອງເອີຍ. ທາງວາລະກັນນີ້ແຫຼະ ຈະອອກໄປເລາະເບິ່ງບໍລິເວນຮອບໆວັດໃຫ້ທຸກຄົນໄດ້ເບິ່ງອີກທີໜຶ່ງເນາະ. ນີ້ກໍຄືເດີ່ນວັດເນາະ ຫຼືວ່າທາງດ້ານຫຼັງກໍຈະເປັນອັນບ່ອນທີ່ທາງອັນຄົນທີ່ມາທຳບຸນແລ້ວກໍໄປປ່ອຍນົກປ່ອຍປາພີ່ນ້ອງເອີຍ. ດຽວຊິໃຫ້ທຸກຄົນໄດ້ເບິ່ງບັນຍາກາດໃນບໍລິເວນຮອບໆວັດນີ້ແຫຼະພີ່ນ້ອງເອີຍເນາະ ບໍລິເວນຮອບໆອົງພະທາດພີ່ນ້ອງເອີຍເນາະ. ມື້ນີ້ກະຄ່ອນຂ້າງຈະແດດພີ່ນ້ອງເອີຍເນາະ. ທາງວາລະກະຊິໄດ້ໄປເລາະເບິ່ງຮອບໆ ແລ້ວກະຊິໄດ້ກັບບ້ານເນາະພີ່ນ້ອງ ໄປເລາະເບິ່ງຫຼັງບ້ານພີ່ນ້ອງເອີຍເນາະ. ມື້ນີ້ຄົນກະເບົາບາງຫຼາຍແລ້ວພີ່ນ້ອງ. ນີ້ ໃນໂຊນນີ້ເພິ່ນຈະຂາຍອຽນພີ່ນ້ອງເອີຍ ຂາຍປະເພດ ອັນນ່າ ຄົນທີ່ມາແກ້ບະແກ້ບົນ ແລ້ວຈະມາປ່ອຍປູປ່ອຍປາປ່ອຍອຽນພີ່ນ້ອງເອີຍ. ນີ້ເນາະ ບໍລິເວນດ້ານຫຼັງວັດ ກໍຈະເປັນບ່ອນເກືອປາພີ່ນ້ອງເອີຍ. ນີ້ ອັນນີ້ກໍຈະເປັນອຽນພີ່ນ້ອງເອີຍ ບ່ອນເພິ່ນປ່ອຍກະຊັງປາ. ອ້ ປູປານານ້ຳພີ່ນ້ອງ ເຕັມຢູ່ນີ້ພີ່ນ້ອງເອີຍ. ດ້ານຫຼັງວັດກໍຈະເປັນປະມານນີ້ແຫຼະເນາະ. ນີ້ ອັນນີ້ກໍຄືເປັນເດີ່ນພະທາດໂພນນີ້ ເນື້ອທີ່ກໍກວ້າງເນາະພີ່ນ້ອງ ໜ້າຈະເກືອບປະມານ 5 ຫາ 10 ເຮັກຕາປະມານນີ້ເນາະ ເດີ່ນວັດແຫ່ງນີ້ພີ່ນ້ອງເອີຍ. ນີ້ບໍລິເວນຮອບໆ ປົກກະຕິຍາມວັນສິນວັນພະ ຫຼືວ່າວັນທຳມະດາພີ່ນ້ອງເອີຍ ຄົນກໍຈະມາຫຼາຍທຸກໆປີເລີຍເນາະພີ່ນ້ອງເນາະ. ອັນນີ້ກໍຊິປະມານນີ້ແຫຼະ ມື້ນີ້ມັນຄ່ຳແລ້ວ ອອກຕົນຍາດໂຍມ ຫຼືວ່າແຂກຕ່າງຖິ່ນຕ່າງແດນເນາະ ທົ່ວປະເທດເນາະ ເພິ່ນກໍຈະໄດ້ມາໄຫວ້ຂໍພອນພະທາດພີ່ນ້ອງເອີຍ. ໂອເຄເນາະພີ່ນ້ອງເອີຍ ທາງບ່າວຫຼ້າກໍຊິໄດ້ຂໍຕົວລ່ຳລາໄປກ່ອນເນາະ. ຄລິບນີ້ກໍຊິໄດ້ຈົບແຕ່ພຽງເທົ່ານີ້ເນາະ. ຝາກໄປຕິດຕາມຄລິບຕອນຕໍ່ໄປເນາະພີ່ນ້ອງເນາະ. ທາງບ່າວຫຼ້າກໍຊິໄດ້ເຮັດພາລະກິດຫຼາຍໆສິ່ງຫຼາຍໆຢ່າງຢູ່ພີ່ນ້ອງເອີຍ ແຕ່ຕິດຂັດທາງຄອບຄົວພີ່ນ້ອງເອີຍ ທາງອັນອາກໍບໍ່ສະບາຍ ທາງອັນພໍ່ໃຫຍ່ ຫຼືວ່າພໍ່ເຖົ້າໃຫຍ່ກໍບໍ່ສະບາຍພີ່ນ້ອງເອີຍ. ທາງບ່າວຫຼ້າກໍຊິໄດ້ຂໍຕົວລ່ຳລາໄປກ່ອນແຫຼະ ຝາກໄປຕິດຕາມຄລິບຕອນຕໍ່ໄປເນາະ. ຄລິບນີ້ກໍຂໍກ່າວຄຳວ່າສະບາຍດີ ແລະ ສະຫວັດດີພີ່ນ້ອງເອີຍ. ພໍ້ກັນໃໝ່ຄລິບໜ້າ ບາຍບາຍ.